ຕອນທີ່ໃຈເປັນສະມາທິເປັນບຸນ. ຫາກຖາມວ່າບຸນເປັນອານິສົງບໍ່? ກໍແນ່ນອນແຫຼະ ບຸນເປັນອານິສົງ. ອານິສົງຂອງການຈະເລີນສະມາທິນີ້ ໂອ້ຍ ມີຄຸນຄ່າຫຼາຍເດ້. ບໍ່ຝັນຮ້າຍເປັນຕົ້ນເດ້. ມີສະມາທິດີນີ້ຈະບໍ່ຝັນຮ້າຍ, ຫຼັບເປັນສຸກ ຕື່ນເປັນສຸກເນາະ. ເທວະດາກໍຮັກສາ ເພາະບຸກຄົນຜູ້ມີສະມາທິກໍຍ່ອມມີສະຕິນຳ. ເພາະສະນັ້ນດີໝົດແຫຼະເນາະ. ແລະຖາມວ່າເມື່ອສະມາທິດີຂຶ້ນນີ້ນະ ອັນໃດຕາມມາລະ? ອ້າວ ຄວາມຄິດຄວາມອ່ານກໍດີ, ປັນຍາກໍໄດ້ໂອກາດເກີດຂຶ້ນໄດ້ງ່າຍ, ການໃຊ້ຊີວິດກະຈະລາບລື່ນເນາະ. ບຸນກຸສົນໃນສະມາທິກໍເປັນບຸນກຸສົນຊັ້ນສູງອີກ. ເມື່ອເປັນບຸນກຸສົນຊັ້ນສູງ ກໍເປັນປັດໄຈໃຫ້ບຸນເກົ່າເຮົານີ້ໄດ້ໂອກາດສົ່ງຜົນໃຫ້ເຮົາໄດ້ສະເຫວີຍສຸກເລື້ອຍໆ ເລື້ອຍໆ ເລື້ອຍໆ. ອັນນີ້ດີ. ປັດຈຸບັນນະຊາດນີ້ກໍດີ, ຜົນຂອງມັນກໍເປັນປັດໄຈເກື້ອກູນແກ່ຄວາມສຸກໃນອະນາຄົດພ້ອມ. ອັນຊັ້ນເນາະ, ຈະເລີນສະມາທິນີ້ດີຫຼາຍ, ດີຫຼາຍເດີ້. ມັນເປັນເຫດໃຫ້ເຮົາບໍ່ຟຸ້ງຊ່ານເດ້. ເມື່ອເຮົາບໍ່ຟຸ້ງຊ່ານ, ເຮັດອີ່ຫຍັງກໍເຮັດດ້ວຍສະຕິ, ດ້ວຍປັນຍາ.